ເມືອງພີນເນາະ ໄດ້ມາຮ່ວມຍອດຕໍ່ຍອດຜ້າປ່າຢູ່ ມີຈຳນວນປັດໄຈຢູ່ 200,000 ກີບເນາະ. ອັນນີ້ແມ່ອອກນາງເນາະ ມາຈາກສີທັງໝວກ ກໍໄດ້ມາຕໍ່ຍອດຜ້າປ່າອີກ ມີຈຳນວນປັດໄຈຢູ່ 200,000 ກີບ. ອັນນີ້ສາທຸອະນຸໂມທະນາເດີເນາະ. ກໍມີທາງພໍ່ອອກມອນ ພໍ່ອອກມອນເນາະ ເຈົ້າຂອງໂຮງສີເຂົ້າໃຫຍ່ ບ້ານນາໂພຄຳເນາະ ມາຕໍ່ຍອດຜ້າປ່າຢູ່ ຈຳນວນປັດໄຈຢູ່ 200,000 ກີບ. ອັນນີ້ສາທຸອະນຸໂມທະນາເດີເນາະ. ອັນນີ້ທາງພໍ່ອອກເຕືອຍເນາະ ມີທາງພໍ່ອອກເຕືອຍມາຈາກບ້ານດຽວກັນເນາະ ໂນນສຳລານ ມາຈາກບ້ານໂນນສຳລານ ກໍມາຕໍ່ຍອດຜ້າປ່າ ມີຈຳນວນປັດໄຈຢູ່ 200,000 ກີບ. ເອົາ ສາທຸອະນຸໂມທະນາເດີ ທາງຄະນະອອກຕົນຍາດໂຍມທີ່ໄດ້ເດີນທາງມາຈາກທາງຄະນະເມືອງພີນເນາະ ໄດ້ມາຮ່ວມຕໍ່ຍອດຜ້າປ່າເນາະ ນຳພະເດດພະຄຸນທ່ານເພິ່ນ ມີພໍ່ອອກນີ້ເນາະ ພໍ່ໂຕລິດາເນາະ ກໍໄດ້ມາຕໍ່ຍອດຜ້າປ່າ ມີຈຳນວນປັດໄຈຢູ່ 200,000 ກີບ. ເອົາ ດັ່ງນັ້ນຂໍອະນຸໂມທະນາເດີ ທາງຄະນະອອກຕົນຍາດໂຍມທີ່ໄດ້ເດີນທາງມາຈາກທາງຄະນະເມືອງພີນເນາະ. ດັ່ງນັ້ນກໍຂໍອ້າງອີງເອົາຄຸນພະສີລັດຕະນະໄຕເນາະ ຄືຄຸນພະພຸດພະທຳ ຄຸນພະສົງ ທີ່ມາລວມກັນເປັນຕະບະເປັນເດຊະເນາະ ເປັນພະລະປັດໄຈສົ່ງເສີມໃຫ້ແກ່ທາງຄະນະອອກຕົນຍາດໂຍມທີ່ໄດ້ມາຮ່ວມຕໍ່ຍອດຜ້າປ່າໃນຄາວຄັ້ງນີ້ ກໍຂໍໃຫ້ເປັນເຫດເປັນປັດໄຈເນາະ ໃຫ້ທາງຄະນະອອກຕົນຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໜຶ່ງປະການໃດເນາະ ອັນເປັນໄປໂດຍຊອບປະກອບດ້ວຍຄຸນງາມຄວາມດີແລ້ວ ກໍຂໍໃຫ້ຄວາມຄິດນັ້ນ ຄວາມປາດຖະໜານັ້ນ ຈົ່ງບັງເກີດມີແກ່ທາງຄະນະອອກຕົນຍາດໂຍມໝົດທຸກຄົນທຸກຕົນດ້ວຍເທີ້ນ. ເອົາ ສາທຸ. ອັນນີ້ກໍເປັນທາງຄະນະອອກຕົນຍາດໂຍມເນາະ ສະເພາະເນາະ ທາງຄະນະຄູບາອາຈານ ພະອາຈານ ຄະນະຄູບາອາຈານ. ໝຸນເດີ ໝຸນເດີ ພໍ່ແມ່ຄູບາອາຈານເຮົາ ເຮົາຈະໄດ້ແຫ່ອ້ອມສາລາໃຫຍ່ ສາລາໃຫຍ່ທີ່ເຮົາຈະໄດ້ຮ່ວມກັນປະຕິສັງຂອນບູຮາຈົນກວ່າຈະແລ້ວພຸ້ນນະ. ຖືຕົ້ນຖືຫຍັງຊ່ອຍກັນເດີ ໃຫ້ມັນເປັນຂະບວນທີ່ເບິ່ງແລ້ວເປັນສີງາມໆ ມີຕົ້ນງາມໆ ມີຜ້າເປັນຄຳ ມີຕົ້ນງາມໆ ມີຜ້າໄຕ ມີຫຍັງກໍໄດ້ ມີສີມີສັນຂອງງານບຸນຜ້າປ່າເນາະ. ທັງໝົດພໍ່ແມ່ຄູບາອາຈານ ເຮົາອອກມາທາງໜ້ານີ້ເດີໜ້ອຍເດີ ກໍຈະແດດແດ່ໜ້ອຍໜຶ່ງ ແດດແດ່ໜ້ອຍໜຶ່ງ ກໍຊິອົດໆເອົາເນາະ. ແຕ່ວ່າຢ່າລືມສັບພະຄົນມາກັ້ງພໍ່ທ່ານເດີ ມາກັ້ງໃຫ້ພໍ່ທ່ານພະມະຫາເຖລະແດ່. ບໍ່ມີສັບພະຄົນກໍມີຄັນຮົ່ມເດີ. ເອົາ ພິນຈະນິມົນເດີ ບາດນີ້ເດີ ເປີດສຽງພິນເດີ. ຕຽມເອົາຄັນຮົ່ມມານີ້ເດີ. ພະຄຸນພະອາຈານ ນີ້ກໍຂະບວນການແຫ່ຜ້າປ່າທີ່ວັດປ່າແກ້ວບຸນທັນ ບ້ານດົງໜອງຂຸນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຕົ້ນສາມັກຄີ ທີ່ວັດປ່າແກ້ວບຸນທັນ ເມືອງຈຳພອນ ແຂວງສະຫວັນນະເຂດ. ຢູ່ນີ້ຮະ ເຂົ້າມາໃກ້ລະພຽນນີ້ ເອົາມາຕຳກັນເດ້ນີ້ ໄປ ໄປຢູ່ຂ້າງຫຼັງ ຢູ່ຂ້າງຫຼັງ ລູກ ຢູ່ຂ້າງຫຼັງ. ແຫ່ຜ້າປ່າ ວັດປ່າແກ້ວບຸນທັນ ເມືອງຈຳພອນ ແຂວງສະຫວັນນະເຂດ. ຮ່ວມເອົາບຸນນຳກັນ ມາຮ່ວມເອົາບຸນນຳກັນແຫ່ຕົ້ນ. ຍັບ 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 ຄາວໜຶ່ງ ຄາວໜຶ່ງ ຄ່ອຍໃຫ້ຄູບາອາຈານໄດ້ ພິທີສາມີຈິກຳ ພໍ່ແມ່ຄູບາອາຈານນຳກັນຫຼາຍໆອົງ ຕໍ່ມາທີ່ວ່າເຮົາຊິລົງຂຶ້ນມາເທິງກໍໄດ້ ໂດຍພະເດດພະຄຸນ ພະທາດສາລີ ພະທາດສົມບູນ ພະທາດທອງດຳ ມົນພະທາດທອງດຳນີ້ເດີ ມົນພະທາດທອງດຳໄດ້ຂຶ້ນ ສູງຫາດສົງ ພະເດດພະຄຸນພະທາດເຮົາໄດ້ຂຶ້ນສູງຫາດສົງ ເຮົາຈະໄດ້ເຮັດພິທີສາມີຈິກຳໃຫ້ເປັນແບບເປັນຢ່າງ ຮີດຄອງຂອງພຸດທະສາສະໜາ ຮີດຄອງຂອງທຳວິໄນ ນີ້ເປັນບຸນເປັນກຸສົນ ຂອງພໍ່ແມ່ໂຍມຄູບາອາຈານເຮົາກໍນັ່ງໆເດີ ບັດນີ້ເດີ ຕາວັນວັດຖຸ ກໍນັ່ງໆເນາະ ອັນນີ້ບໍ່ແມ່ນວ່າເອີ້ນສ້າງໃຫ້ອ່າງແກ້ວເດ້ ແຕ່ເວົ້າກັນຕົງໆ ກໍຄືສ້າງໃຫ້ພະພຸດທະສາສະໜາ ບູຊາພະລັດຕະນະໄຕ ອັນນີ້ພໍ່ແມ່ຄູບາອາຈານໄດ້ປົກປັກຮັກສາ ໄດ້ພາປະພຶດປະຕິບັດທຳ ອັນນີ້ລ້ວນແລ້ວແຕ່ເປັນບຸນເປັນ